ສຳລັບການອ່ານເນາະ ໃນການເສັງ IELTS ເພິ່ນຈະໃຊ້ເວລານຳກັນແມ່ນ 60 ນາທີ ແລ້ວກໍຈະມີນຳກັນ 40 ຄຳຖາມເນາະ. ໂຕນີ້ນີ້ເພິ່ນຈະລວມເວລາໃນການທີ່ວ່າຈະເອົາຂໍ້ມູນ ຫຼືວ່າຄຳຕອບໃສ່ໃນເຈ້ຍຄຳຕອບເນາະ ຄືແມ່ນເທັກນິກໃນນີ້ແມ່ນເວລາທີ່ວ່າເຮົາໄດ້ຄຳຕອບແລ້ວ ແລ້ວແມ່ນໃຫ້ຂຽນໃສ່ເຈ້ຍຄຳຕອບເລີຍເນາະ ເຮົາບໍ່ຕ້ອງຖ້າ ເພາະວ່າບໍ່ຊັ້ນແລ້ວແມ່ນເຮົາຈະບໍ່ທັນເນາະ. ຢູ່ໃນການເສັງ IELTS ການອ່ານເພິ່ນແບ່ງອອກເປັນແມ່ນ 11 ປະເພດເນາະ ເຊິ່ງວ່າຢູ່ໃນນີ້ກໍຈະແມ່ນ ໜຶ່ງ multiple choice ປະເພດທີສອງ ກໍຄືແມ່ນການໄຈ້ແຍກຂໍ້ມູນ ປະເພດທີສາມ ກໍຄືແມ່ນການທີ່ວ່າເຮົາອ່ານເນື້ອໃນແລ້ວ ແລ້ວເຮົາກໍຕ້ອງໄດ້ໄຈ້ແຍກເບິ່ງວ່າແນວຄວາມຄິດຂອງຜູ້ຂຽນເນາະ ເພິ່ນຢາກເວົ້າຫຍັງແທ້ໆ ແລ້ວເພິ່ນເວົ້າເຖິງອີ່ຫຍັງຢູ່ໃນຫັ້ນ ເຊິ່ງວ່າເຂົາເຈົ້າອາດຈະມີຄຳຕອບໃຫ້ເຮົາແລ້ວ ແຕ່ເຮົາຕ້ອງໄດ້ໝາຍເອົາໂຕຄຳຕອບທີ່ຖືກຕ້ອງ. ປະເພດທີສີ່ ກໍຄືແມ່ນເປັນການຈັບຄູ່ເນາະ ເພິ່ນຈະມີຂໍ້ມູນໃຫ້ເຮົາລະຫວ່າງເນື້ອໃນ ແລ້ວກະອາດຈະແມ່ນເປັນຄຳຄ້າຍຄືບໍ່ ອີ່ຫຍັງແບບນີ້ ແລະແມ່ນເຮົາສາມາດຈັບໄດ້ວ່າໂຕຄຳນີ້ເນາະ ຢູ່ໃນເນື້ອໃນນີ້ມັນໝາຍເຖິງຫຍັງ ກັບອີກຄຳສັບອື່ນເນາະ ທີ່ວ່າເພິ່ນເອົາໃຫ້ເຮົາ. ປະເພດທີຫ້າ ກໍຄືແມ່ນການຈັບຄູ່ຫົວຂໍ້ ຢູ່ໃນຫັ້ນເພິ່ນອາດຈະມີການໃຫ້ເຮົາອ່ານຫົວຂໍ້ ໃຫ້ເຮົາອ່ານປະມານສີ່ ຫຼື ຫ້າຫົວຂໍ້ ແລ້ວເຮົາຕ້ອງໄດ້ເບິ່ງວ່າເນື້ອໃນຂອງບົດເນາະ ກັບເນື້ອໃນຂອງຫົວຂໍ້ນີ້ມັນກົງກັນບໍ່ ໂຕໃດທີ່ກົງກັນ ກໍຄືແມ່ນເຮົາຈະຕ້ອງໄດ້ຈັບຄູ່ໃສ່ກັນເນາະ. ປະເພດທີຫົກ ກໍຄືແມ່ນເປັນ matching features ເນາະ. ສຳລັບປະເພດທີເຈັດ ການຕື່ມປະໂຫຍກເນາະ ປະໂຫຍກທາງທ້າຍໃຫ້ສົມບູນ ເຊິ່ງວ່າເພິ່ນຈະມີປະໂຫຍກຕົ້ນໃຫ້ເຮົາ ແລ້ວກໍຈະມີໂຕເລືອກທາງປະໂຫຍກທ້າຍໃຫ້ເຮົາ ເຊິ່ງວ່າໂຕນີ້ແມ່ນເພື່ອເປັນການຢັ້ງວ່າເຮົາເຂົ້າໃຈ main idea ຫຼືວ່າເນື້ອໃນໃຈຄວາມຫຼັກຂອງບົດຫຼາຍໜ້ອຍສ່ຳໃດ. ບັດນີ້ປະເພດທີແປດ ກໍຄືແມ່ນການຕື່ມປະໂຫຍກໃຫ້ສົມບູນ. ປະເພດທີເກົ້າ ຢູ່ໃນນີ້ກໍຄືແມ່ນເຮົາຈະຕ້ອງໄດ້ສັງລວມ ຫຼືເຮົາຈະຕ້ອງໄດ້ບັນທຶກ ຫຼືວ່າກໍຈະມີເປັນຕາຕະລາງໃຫ້ເຮົາ ແລ້ວເຮົາຈະຕ້ອງໄດ້ຕື່ມໃຫ້ມັນສົມບູນເນາະ ຈະມີຄຳສັບໃດທີ່ວ່າອາດຈະໃກ້ຄຽງບໍ່ກັບປະໂຫຍກ ຫຼືວ່າກັບ paragraph ເນາະ ທີ່ວ່າອັນເພິ່ນເອົາໃຫ້ເຮົາ. ປະເພດທີ 10 ກໍຄືອາດຈະແມ່ນເປັນແບບ diagram ທີ່ວ່າເຂົາເຈົ້າຈະມີໃຫ້ເຮົາເປັນຮູບໃຫ້ເຮົາ ແລ້ວໃຫ້ເຮົາຕື່ມຄຳສັບຢູ່ໃນຫັ້ນໃສ່ໃຫ້ສົມບູນ. ປະເພດສຸດທ້າຍ ປະເພດທີ 11 ກໍຄືແມ່ນຖາມຕອບແບບສັ້ນ. ສ່ວນວ່າໂຕນີ້ເນາະ ໃນແຕ່ລະຄັ້ງຂອງ reading ກໍຈະມີ ເພິ່ນອາດຈະປົນກັນໃນການເສັງແຕ່ລະຄັ້ງ ເຮົາບໍ່ສາມາດຮູ້ໄດ້ເນາະວ່າເພິ່ນຈະເອົາປະເພດໃດມາໃຫ້ເຮົາເສັງ. ສະນັ້ນສຳຄັນຫຼາຍເນາະ ທີ່ເຮົາຈະຕ້ອງໄດ້ຊ້ອມ ເພື່ອໃຫ້ເຮົາເຫັນວ່າມັນມີການເສັງຫຼາຍແບບເນາະ ແລ້ວ ແລະ ໃຫ້ເຮົາມີຄວາມຄຸ້ນເຄີຍກັບວິທີການເສັງແບບນັ້ນ ລວມເຖິງເວລາພ້ອມເນາະ. ໂຕ reading ນີ້ ເຮົາອາດຈະບໍ່ຄຸ້ນເຄີຍກັບການອ່ານແບບນີ້ ເພາະວ່າຈະໃຊ້ເວລາ 60 ນາທີເນາະ ກັບ 40 ຄຳຖາມ. ສະນັ້ນແມ່ນການອ່ານນີ້ຈະຫຼາຍ ບາງຄັ້ງ paragraph ທີ່ເຂົາເຈົ້າເອົາໃຫ້ມາກໍຈະຄ່ອນຂ້າງຍາວເນາະ. ສະນັ້ນເຮົາຈະຕ້ອງໄດ້ອ່ານໄວ ແລ້ວເຮົາຕ້ອງໄດ້ຈັບຈຸດໃຫ້ໄດ້ວ່າເນື້ອໃນທີ່ວ່າເຂົາເຈົ້າຢາກເວົ້ານີ້ແມ່ນເວົ້າເຖິງຫຍັງແທ້ໆ ແລ້ວເຮົາຕ້ອງສັງລວມໃຫ້ໄດ້ເນາະ ເພາະວ່າຄຳຕອບເພິ່ນຈະມີໃຫ້ເຮົາແລ້ວ ຕ່າງແຕ່ວ່າເຮົາຈະຕ້ອງໄດ້ຮູ້ວ່າຫົວຂໍ້ທີ່ວ່າຈະໄປ match ຫຼືວ່າຫົວຂໍ້ທີ່ວ່າຈະໄປຈັບຄູ່ກັບຂໍ້ມູນທີ່ເຮົາໄດ້ມານີ້ແມ່ນໂຕໃດເນາະ. ໂຕນີ້ເຮົາຕ້ອງໄດ້ຝຶກຊ້ອມ ແລະ ຂ້າພະເຈົ້າຈະສົ່ງລິງເນາະ ລົງຢູ່ໃນກຸ່ມຄືກັນ ເພື່ອໃຫ້ເຫັນວ່າເຮົາຈະມີການຊ້ອມແນວໃດແດ່ໆ ເຊິ່ງວ່າໂຕນີ້ແມ່ນຈະຟຣີເນາະ. ປົກກະຕິແລ້ວການທີ່ວ່າເຮົາຈະຕ້ອງໄດ້ເສັງ IELTS ຫຼືວ່າທົດສອບ IELTS ນີ້ ມັນຈະມີປຶ້ມຫຼາຍແບບໃຫ້ເຮົາເລືອກເນາະ. ເຊິ່ງວ່າໂຕນີ້ຂ້າພະເຈົ້າເຫັນວ່າລິງໂຕນີ້ນີ້ເປັນປະໂຫຍດຫຼາຍ ແລະ ຂ້າພະເຈົ້າກໍໃຊ້ຄືກັນເນາະ. ເຊິ່ງວ່າໂຕນີ້ນີ້ແມ່ນຈະຟຣີສຳລັບຄົນທີ່ອາດຈະບໍ່ມີງົບປະມານທີ່ວ່າຈະໄປຊື້ປຶ້ມ. ຂ້າພະເຈົ້າ ພາຄິນດາ ຄັນທະວິໄລ ຫວັງວ່າທຸກຄົນຈະໂຊກດີກັບການຝຶກຊ້ອມການອ່ານເນາະ.